ອົາ ເປີດພາບມາຢູ່ພີ້ພີ່ນ້ອງ ສຸກຂີ້ໝັ້ນສະເໝີມັນເຄືອໃໝ່ພຸ້ນນະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພີ່ນ້ອງເດີ. ມາພໍ້ກັນມື້ນີ້ແປກໆເດ້ ມື້ນີ້ເດ້ ແບບມີພະຍາໜ້ອຍໜຶ່ງເດີພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ ກໍຍິນດີເຂົ້າສູ່ຊ່ອງວາພອນ Channel ເດີພີ່ນ້ອງເດີ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ຄັນບໍ່ໄດ້ກົດຕິດຕາມໃຫ້ກະກົດກະດິ່ງໃຫ້ ຄັນບໍ່ຈັກກະ ພີ່ນ້ອງເອີຍ FC ເບິດສູ່ຄູ່ສູ່ຄົນ. ຄັບ ມື້ນີ້ກະຝົນຕົກ ຝົນຕົກລິນລົງເລື້ອຍ ຝົນຕົກລິນລົງເລື້ອຍໄດ໋ ຢູ່ບ້ານຂ້ອຍມື້ນີ້ແຮງຂະໜາດ ຫາກະເຊົາຫວ່າງປະມານ 10 ໂມງນີ້ແຫຼະ ແຕ່ວ່າມັນກະບາດຄ່ອຍບາດແຮງຫັ້ນນະ. ແຕ່ວ່າເຕີບໜຶ່ງແຫຼະ ນ້ຳຈົນວ່າ ນ້ຳໄຮ່ນາຈົນລົ້ນໄຮ່ລົ້ນຄັນແຫຼະ ຂ້ອຍກໍວ່າເຕີບໜຶ່ງແຫຼະ ແຮງ. ມັນດຶກຕັ້ງແຕ່ 8 ໂມງ 8 ໂມງ 9 ໂມງ ພັກໜ້ອຍໜຶ່ງ ພັກ 10 ໂມງຕໍ່ອີກ 10 ໂມງກວ່າໆ ເຊົາ ເຊົາ ບາດນີ້ກໍເລີຍວ່າອອກມາລຽບໄຮ່ລຽບນາ ພີ່ນ້ອງ ກໍເລີຍວ່າມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ໃຫ້ພີ່ໃຫ້ນ້ອງຊົມນຳ. ເຂົ້ານາບ່າວພອນເປັນຈັ່ງໃດ ບາງຄົນກໍຕິດຕາມ ບາງຄົນກໍຖາມ. ກະນີ້ແຫຼະ ເຂົ້າຢອດພີ່ນ້ອງ ນີ້ແຫຼະທາງຫຼັງນີ້ ເບິ່ງເອົາ ໄປເບິ່ງເຂົ້າຢອດນຳກັນພີ່ນ້ອງ. ເປີດຄລິບເປີດພາບມາກໍຢູ່ພີ້ເດີພີ່ນ້ອງເດີ ມື້ນີ້ເດີ ຢູ່ທົ່ງໄຮ່ທົ່ງນາໄດ໋ພີ່ນ້ອງເອີຍ. ມາເລາະເບິ່ງເຂົ້ານີ້ແຫຼະ ເຂົ້າຢອດພີ່ນ້ອງເອີຍ ໂຕນີ້ເປັນຈັ່ງໃດ ງາມບໍ່ພີ່ນ້ອງ? ມື້ນີ້ກໍຝົນຕົກ ຝົນຕົກແຮງອີ່ຫຼີມື້ນີ້ ບ້ານບ່າວພອນ ປາດໂທ້ ຈົນບໍ່ໄດ້ຂາດໄລຍະເລີຍຊ້ຳ. ຝົນຕົກກະເດຍກະດໍເລີຍ. ອັນນີ້ເຂົ້າເຂົາເຈົ້າເດີພີ່ນ້ອງເດີ ເຂົາເຈົ້າມາດຳນຳຫຼັງ ອັນນີ້ບໍ່ເປັນປານໃດ ຫາກະດຳແລ້ວ. ນີ້ເຂົ້າບ່າວພອນງາມບໍ່? ເຂົ້າຢອດໄດ໋ນີ້ ຫຍ້າຢອດ. ຝົນຫາກະວະ ພີ່ນ້ອງເອີຍ ຝົນຫາກະວະ. ຕອນນີ້ຝົນວະມາແລ້ວ ຕອນນີ້ໄຄໆມາແລ້ວ ກໍເລີຍມາເລາະນາ ເລາະຫານ້ຳອັນໃນໄວ້ ຢ້ານມັນແດດຕໍ່ໄປ. ຢ້ານຝົນບໍ່ມາອີກ. ໂອ້ຍ ມັນຢາກສະທ້ອນແສງເດີພີ່ນ້ອງເດີ ຖ້າຜິດພາດກໍກາບຂໍໂທດຂໍອະໄພເດີ. ໂທລະສັບເຄື່ອງເກົ່າແລ້ວມັນບໍ່ຢາກແຈ້ງພີ່ນ້ອງ ກ້ອງ ຍັງບໍ່ມີເງິນຖ່າຍ ຫາເງິນທາງໃດກໍຍັງບໍ່ໄດ້ ບໍ່ມີຜູ້ໃດເມດຕາສົງສານຢາກຊື້ໂທລະສັບໃຫ້ກໍຕິດຕໍ່ມາໄດ້ເດີ ບ່າວພອນ Channel. ຜູ້ໃດໃຈບຸນໃຈສັດທານະ ບໍ່ຢາກໄດ້ລາຄາດອກ ລາຄາເຄື່ອງລ້ານ 2 ລ້ານ 2 ລ້ານປາຍນີ້ນະ ພີ່ນ້ອງເອີຍ ກໍພໍໃຊ້ແລ້ວ ເຮົາ ເພາະວ່າເຮົາມາໃຊ້ຖ່າຍຄລິບຖ່າຍຫຍັງແບບໄປຊື່ ແຕ່ວ່າຕັດພາບຕັດຫຍັງບໍ່ຢາກງາມແຫຼະ ຢ່າມັນ ຊ່ຳຊາຊ່ອງເຮົາຜ່ານ ເພາະວ່າທາງເພຈກະເຫັນເຟສບຸກແຈ້ງມາແລ້ວວ່າຍັງອີກບໍ່ດົນວ່າ ອີກປະມານ 30 ເປີເຊັນ ຈັ່ງຊິ ຊ່ອງຂອງຄຸນຈັ່ງຊິເຂົ້າເຖິງ ມັນເວົ້າແນວນີ້ນະ. ຂ້ອຍກໍຄິດ ເລີຍຄິດວ່າ ຍັງ 30 ເປີເຊັນ ກໍຍັງບໍ່ຫຼາຍປານໃດ ມັນບອກໃຫ້ລົງສະຕໍຣີດຸໆ ລົງອີຕາລີດຸໆ. ໃຫ້ລົງຕິດຕໍ່ເນື່ອງ ສະຕໍຣີໃຫ້ລົງຕໍ່ເນື່ອງ ຄັນມັນມີເວລາພີ່ນ້ອງເອີຍ ຄັນບໍ່ມີເວລາກໍແລ້ວ.